ງານແສງຈະເລີນ 2. ມາແລ້ວພີ່ນ້ອງ ມາແລ້ວ. ອັນນີ້ກໍກຳລັງລົງສ້ອມເຮືອນເນາະພີ່ນ້ອງເນາະ. ຖືວ່າລົງສ້ອມເປັນຄັ້ງທີສອງ ເນື່ອງຈາກວ່າໄດ້ພັກຜ່ອນໄປຄາວໜຶ່ງ. ມີແຕ່ສີພາຍຈິ້ວເນາະ. ເພິ່ນວ່າສ້ອມຢ່າງດຽວມັນຍັງບໍ່ໄດ້ກຳລັງ ເອົາຢາງລົດມາໃສ່ພີ່ນ້ອງ ໃສ່ສາມໄປເລີຍເພິ່ນວ່າ. ຕອນນີ້ກໍຖືວ່າເຕັມລຳເນາະ ຕອນນີ້ ຫົກ ແປດ 10 12 13 14 ຄົນ. ຖືວ່າໃສ່ຕີນລົດໄປສາມເສັ້ນເນາະພີ່ນ້ອງ ເອົາກຳລັງ ເພາະວ່າມື້ນີ້ໃສ່ສາມ ມື້ອື່ນອາດຈະໃສ່ຫ້າເລີຍ ຊອບໜັກຂຶ້ນເລື້ອຍໆ ເພາະວ່າມັນໃກ້ຮອດມື້ແຂ່ງຂັນແລ້ວ. ອີກຢ່າງກໍຕຽມຄວາມພ້ອມໃສ່ງານເຂົ້າພັນສາພ້ອມ ງານອອກພັນສາເນາະ ໄປເນາະ ເວົ້າຜິດ. ສອງ ກຳລັງ ສາມ ສີ່ ຫ້າ ບາງຄົນອາດຈະຖາມມາວ່າລູກເຮືອ ຊື່ລູກເຮືອໃດເນາະ ອັນນີ້ແມ່ນທີມເຮືອເຈົ້າພໍ່ໜອງສະຫຼາດເດີພີ່ນ້ອງເດີ ວັດພະທາດໂພນງາມເນາະ ເມືອງຊົນນະບູລີ ແຂວງສະຫວັນນະເຂດ. ໝາຍບໍ່? ພັກກ່ອນກໍໄດ້. ເອົາບໍ່? ເອົາ ຈັດໄປ. ຈຸກັນເນື້ອ ສະປອນເຊີບໍ່ແຕກເດ້ ມັນໂທລະສັບຕາຍ ເຂົາຕິດຕໍ່ມາບໍ່ໄດ້ເດ້. ເຮົາຍັງບໍ່ທັນໄດ້ເງິນໄດ້ຄຳ ຂາຍໄປຊື່ໆ ເພື່ອວ່າມີພີ່ນ້ອງເຮົາຢາກຊ່ວຍເຫຼືອຫັ້ນນະ ຢາກສະໜັບສະໜູນທາງດ້ານນີ້ ຢາກເປັນສະປອນເຊີ ສະໜັບສະໜູນນ້ອງໆເນາະ. ສຳລັບທ່ານໃດຕ້ອງການສະໜັບສະໜູນເນາະ ຮັກສາໃຫ້ຢູ່ຄຽງຂ້າງກັບຄົນລາວຕະຫຼອດໄປ. ງຈາກໄດ້ສາດນ້ຳເປັນທີ່ຮຽບຮ້ອຍແລ້ວເນາະ ທຸກຄົນກໍຊິໄດ້ທຳການສ້ອມເຮືອຕໍ່ອີກເນາະ. ໃສ່ເຕັມທີ່ເດີ ບໍ່ຕ້ອງອ້ອມແຮງເພິ່ນວ່າ. ເຈົ້າ ເຈົ້າ ອອກກັນແມ່ ເຈົ້າ ເຈົ້າ ເດັ່ນ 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 ເດັ່ນ. ສຽງ ສຽງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າ ໜຶ່ງ ເຈົ້າ ເຈົ້າ. ວ່າເກາະແລ້ວເຮີ້ຍ ກົ້ນເກາະແລ້ວ ເດັ່ນ ເດັ່ນ. ທາງຫຼັງຕີນລົດ ຢາງລົດ ຖືວ່າໄປເກາະໄດ້ເນາະ ເກາະປ້ອມ. ໄດ້ລົງແຂ່ງຄູ່ຄົນ ທີມງານບ້ານເຮົານີ້ ຖ້າໄດ້ໄປແຂ່ງນີ້ ບໍ່ຕ້ອງນ້ອຍໃຈເດີ ຊິໃຫ້ລົງແຂ່ງຄູ່ຄົນເລີຍນີ້. ຖ້າໄປນີ້ ໄປຝຶກເອົາປະສົບການເນາະ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໜຶ່ງ ສີ່ ຫ້າ ຫົກ ຖ້າໄປເຮືອມາທາງນີ້ກໍອາດຈະພາບຈະຄົມຊັດແດ່ໜ້ອຍໜຶ່ງ ຖ້າລົງໄປທາງນັ້ນນະ ເກົ້າ ເອົາ ມັນຊິເຫຼືອມ ຫຼືວ່າມັນຈະຖອນກັບອັນ ໜຶ່ງ ແສງອາທິດເນາະ. ເຈົ້າ ເຈົ້າ ເດັ່ນ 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 ເດັ່ນ. ເຈົ້າ ເຈົ້າ ເດັ່ນ ເດັ່ນ. ໂອ້ ນັກສີພາຍເຮົານີ້ກໍເລີ່ມແຂງແກ່ງແລ້ວເນາະ ຖ້າເຫັນພາຍນີ້ກໍບໍ່ໄດ້ເມື່ອຍຄືແຕ່ເກົ່າເນາະທຸກຄົນເນາະ. ສາມ ຄືແຕ່ເກົ່ານີ້ ລອບໜຶ່ງນີ້ຖືວ່າ ສີ່ ອ້າປາກງາບໆ ງາບໆ ແລ້ວນີ້ຖືວ່າຍັງຕຶງຢູ່ ເພິ່ນວ່າ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີ. ເຈັດ ແປດ ເກົ້າ ໜຶ່ງ ເຮີ້ຍ. ສຳລັບຢູ່ບ້ານເຮົາເນາະພີ່ນ້ອງ ຕອນນີ້ກໍມີຫຼາຍບ້ານຫຼາຍບ່ອນທີ່ກຳລັງສ້າງເຮືອໃໝ່ຂຶ້ນມາເນາະ. ເພິ່ນກໍວ່າຢາກປະລອງເຮືອໃໝ່ວ່າ ກຳລັງເລີ່ມເນາະ ກຳລັງເລີ່ມສ້າງເລີ່ມຫຍັງມາ. ແຕ່ຖ້າທຽບໃສ່ເມື່ອກ່ອນນີ້ ມັນອາດຈະໃກ້ໝົດໄປແລ້ວພີ່ນ້ອງ ແຕ່ວ່າມີໄລຍະໜຶ່ງທີ່ມີການແບບວ່າຟື້ນຟູສີພາຍເຮືອຊ່ວງຂຶ້ນມາໃໝ່ເນາະ. ເຈົ້າ ເດັ່ນ ເດັ່ນ ເດັ່ນ. ເພາະວ່າມັນເປັນເກມກິລາທີ່ວ່າເຮັດໃຫ້ ສຳລັບເຂດບ້ານເຮົານີ້ກໍຖືວ່າໄດ້ຮັບການນິຍົມຫຼາຍ ມີຊາວບ້ານຊາວເມືອງມາເບິ່ງຫຼາຍ ຖ້າຮັບການແຂ່ງຂັນເດ້ພີ່ນ້ອງ. ຖ້າເປັນກິລາຍອດນິຍົມກໍແມ່ນເນາະ. ຖ້າມັນສະແດງເຖິງຄວາມສາມັກຄີ ເຮັດຊິທຳຫຍັງມັນກໍຕ້ອງມີຄວາມປອງດອງສາມັກຄີ ມັນຈັ່ງສຳເລັດເນາະ ທຸກສິ່ງທຸກຢ່າງ. ບໍ່ວ່າຈະເຮັດວຽກເຮັດງານອັນໃດກໍຕາມພີ່ນ້ອງ. ທາງນີ້ອາດພາບອາດຈະບໍ່ຄົມຊັດປານໃດທຸກຄົນ ເພາະວ່າມັນນັ້ນສະທ້ອນກັບອັນດວງອາທິດເນາະ ເພາະວ່າຍາມແລງໆຫັ້ນນະພີ່ນ້ອງ. ອາທິດໃກ້ໆຈະລັບຟ້າ ໃກ້ຈະຕົກດິນແລ້ວເນາະ. ສຳລັບແບບບ້ານເຮົາແມ່ນອາດຈະຄ່ຳໄວກວ່າປະເທດໄທເນາະ. ຖ້າທຽບໃສ່ປະເທດໄທ ແຕ່ກຸງເທບນີ້ ສ່ຳນີ້ຍັງບໍ່ຄ່ຳເດ້ພີ່ນ້ອງ. ແຕ່ບ້ານເຮົານີ້ຕາເວັນຊິຕົກໄວກວ່າ ເພາະວ່າມັນຈະມີທຳມະຊາດແບບພູຜາຫຼາຍພີ່ນ້ອງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ການເອົານ້ຳອອກຈາກເຮືອອີກຄັ້ງເນາະພີ່ນ້ອງ ຫຼັງຈາກທີ່ວ່າຊ້ອມມາຫຼາຍຮອບແລ້ວນ້ຳເຂົ້າເນາະ ເພາະວ່າເຮືອອາດຈະຮົ່ວໜ້ອຍໜຶ່ງເນາະ. ສະໜາມແຫ່ງນີ້ກະເດືອນ 12 ເນາະພີ່ນ້ອງ ເດືອນ 12 ອາດຈະໄດ້ຈັດມີການແຂ່ງຂັນອີກເທື່ອໜຶ່ງເນາະ ສຳລັບສະໜາມແຫ່ງນີ້ເປັນສະໜາມເອກ ຫຼື ສະໜາມໃຫຍ່ຂອງເມືອງອັນດັບໜຶ່ງເນາະ. ຮອບຕໍ່ໄປກະຖືວ່າປ່ອຍໃຫ້ນ້ອງໆເຂົາຝຶກຊ້ອມກັນເອງເນາະ. ສຳລັບແອດມິນກະຈະໄດ້ກັບບ້ານກ່ອນແຫຼະເນາະ. ສູ້ໆໆ ແພ້ຫຼືຊະນະກໍຖືວ່າເປັນການກິລາເນາະ. ສອງ ສີ່ ຫົກ ແປດ 10 12 ຄົນ ຖ້າເຕັມຄັກໆກໍປະມານ 15 ພີ່ນ້ອງ ສຳລັບເຮືອຊ້ອມລຳນີ້ເນາະ ຖືວ່າກໍໃຫຍ່ສົມຄວນ. ຫຼັງຈາກທີມນີ້ເລີກແຂ່ງ ເລີກອັນຊ້ອມໄປ ແລ້ວກໍອາດຈະມີທີມໃໝ່ພີ່ນ້ອງ ທີມໃໝ່ ຖືວ່າທີມໃໝ່ ແລ້ວກໍເປັນບ້ານໃໝ່ ບ້ານໃກ້ກັນ ອາດຈະເປັນແສງຈະເລີນ 2 ຫຼືວ່າດົງຫວາຍເນາະ ທີ່ເພິ່ນເຂົ້າມາຊ້ອມ ຫຼືວ່າໂນນນາງງາມເໜືອ.